ເຈົ້າ ສະບາຍດີເນາະ ມື້ນີ້ມາເຮືອນເຮຍນ້ອງເນາະ ເພິ່ນຊວນມາກິນເຂົ້າ. ຫາກເຮັດໄດ້ປະຕູເຮືອນເຮຍ ເພິ່ນຈະຄືອັດຄືຫຍັງຢູ່ ໄຂເບິ່ງເວີຍ. ມາເຮືອນເຮຍເພິ່ນ ເພິ່ນກຳລັງໄຂປະຕູເອົາເນາະ. ເຮືອນເພິ່ນກໍມີລົດຫຼາຍຄັນເດ້. ໃຜຕ້ອງການຢາກຊື້ລົດນຳເພິ່ນ ຕິດຕໍ່ເພິ່ນໄດ້ເນາະ ດຽວຊິຝາກເບີໄວ້ໃຕ້ຄລິບ. ເຮຍກໍຍັງນັ່ງ. ຝາກຕິດຕາມຊ່ອງແດ່ເດີພີ່ນ້ອງ. ເຮືອນພີ່ນ້ອງເພິ່ນເຊີນມາກິນເຂົ້າໄດ້ມື້ນີ້ນະ. ໂອ້ ອາຫານກໍມີຫຼາຍຢ່າງ. ມາເດີ ມາເດີ. ມີອັນລາບປາ ປີ້ງປາ. ມື້ນີ້ຊິຖາມເລື່ອງປາກ່ຽວກັບເພິ່ນ ເພິ່ນຊິຕອບແນວໃດເນາະມື້ນີ້. ອັນເດ້ ເພິ່ນກຳລັງ ເຮືອນອ້າຍສົມໄຊ ເຮຍເພິ່ນກຳລັງຊົດອາຫານຢູ່. ເປັນໃດ ແຊບຢູ່ບໍ່? ແຊບ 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 ແຊບຢູ່ເນາະ. ແຊບ ແຊບ. ໃຜເຮັດ? ສີມືໃຜເຮັດ? ຂ້າພະເຈົ້າເອງ. ໂອ້ ເຮັດເອງກິນເອງ ເຮັດເນາະ. ປາທຳມະຊາດເດີ. ເຮັດເອງກິນເອງ ແຊບໆ. ໂອ້ ໂອ້ ແຊບກວ່າບ່າວທ້າວອີກ. ເອົາ ບາດນີ້ຊິຖາມໄດ້ບາດນີ້ນະ ຊິລອງຖາມເຮຍເພິ່ນຈັກໜ້ອຍເນາະວ່າ ເຫັນເພິ່ນກິນປາ ກິນປາ ກິນ ເພິ່ນມັກແທ້ປານະ ລາບປານີ້. ໂອ້ ແລ້ວລະ ປາລະມັນມີຫຼາຍຊະນິດປາເນາະ. ແລ້ວຊິຖາມເຮຍວ່າ ໜຶ່ງລະປາກະຊັງ ສອງລະປາແດກ ສາມລະປາເອືອບ ສີ່ລະປາຕູ້ແກ້ວ ຫ້າລະປາຂາວນ້ອຍ. ແລ້ວເຮຍຊິມັກກິນປາປະເພດໃດເນາະ? ຂາວນ້ອຍເລີຍ. ຮະ? ປາຂາວນ້ອຍແທ້ ມັນມີກ້າງ. ໂອ້ ເຮຍເພິ່ນມັກກິນປານ້ອຍເນາະ. ປານ້ອຍ. ໂອ້ ຂອງນ້ອຍ ແນວນ້ອຍ ປານ້ອຍເນາະ ເພິ່ນມັກກິນປານ້ອຍ. ປາແດກ ປະເພດປາແດກ ປາເອືອບນີ້ບໍ່ມັກເວີຍ. ບໍ່. ປາດອກປາແດກນີ້ບໍ່ມັກ. ບໍ່ມັກກິນ. ປາກະຊອກກະຊັງເດ? ບໍ່ມັກປານໃດ. ມັກ ປາລ້ຽງບໍ່ມັກ. ມັກກິນປານັ້ນເນາະ ປາທຳມະຊາດ. ມັກກິນປານ້ອຍ ປາຂາວນ້ອຍແມ່ນຫຍັງນີ້ບໍ່? ເອີ ປີ້ງ ປົ່ນ ໂອ້ ແຊບ. ເພິ່ນມັກກິນປາຂາວນ້ອຍເນາະ ເຮຍ. ເພິ່ນກິນໂຕແກ້ວແຊບ. ເອົາ ເບິ່ງເພິ່ນກິນເຂົ້າກັນເນາະ ແລ້ວຈັ່ງຊິສະເຫຼີຍໃຫ້ເພິ່ນວ່າ ປາແຕ່ລະຊະນິດມັນປຽບຫຍັງແດ່ເນາະ ປຽບໃສ່ອັນ ແຄວຊຽມມັນສູງ ຫຍັງແດ່ ປາຂາວນ້ອຍ. ແມ່ນບໍ່? ກິນກາງໆກໍໄດ້ ບໍ່ຄາຄໍອີກ. ກິນແຊບກິນມັນໄດ໋ເພິ່ນນະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເວົ້າກ່ຽວກັບ ເວົ້າເລື່ອງປະເພດປາ ເລືອກປະເພດປາ ກິນປາແນວໃດຊິບໍ່ໃຫ້ມັນຕິດຄໍ ບໍ່ໃຫ້ກ້າງຄາຄໍເນາະ. ໃຜຕ້ອງການຢາກໄດ້ລົດ ຢາກໄດ້ຫຍັງກໍຕິດຕໍ່ເພິ່ນໄດ້ ຣີໂວ ວີໂກ້ ທຸກຊະນິດລົດ ຕິດຕໍ່ເພິ່ນໄດ້ເນາະ. ເພິ່ນກຳລັງກິນເຂົ້າ ຫາໄດ້ 3 ນາທີເຮີ້ຍ. ຝົນກໍກຳລັງຕົກ ໂອ້ ຝົນກຳລັງເລີ່ມຕົກ. ທຳມະຊາດ ນີ້ມາເຮືອນເຮຍໄດ໋ນີ້ໄດ໋. ເບິ່ງທາງນີ້ເນາະ. ພາໄປເບິ່ງໄກ່ເພິ່ນເນາະ. ລ້ຽງໄກ່ລ້ຽງນັ້ນໄດ໋ ເຮຍເພິ່ນນີ້ໄດ໋. ໂອ້ ມີໄກ່ມີນັ້ນຄົບຊຸດໃນເຮືອນເພິ່ນ ເຮຍ ຕົ້ນໄມ້. ໂອ້ ຝົນກຳລັງຕົກ. ຝົນກຳລັງຕົກ. ອາຍນະ ນັ່ງກິນແລ້ວບັດນີ້ເບິ່ງວ່າ ກິນພ້ອມວ່າ. ໂອ້ ຝົນກໍຕົກແຮງຂະໜາດ. ໂອ້ ຝົນຕົກແຮງແບບນີ້ ເຮັດໃດຈະເມືອບ້ານໄດ້ເນາະ? ຫົນທາງເຂົາກໍເຮັດໃໝ່. ວັນນີ້ຊິມາຖາມຕື່ມ ຊິມາສະເຫຼີຍໄດ້ໄໝ ຄຳຖາມ ຖາມໄປເລີຍ ສະເຫຼີຍໄດ້ໄໝ? ມັນໄດ້ 2 ນາທີ ມັນມີຂອງຫວານອັບທ້າຍໄດ້ ຂອງຫວານ ມ່ວງ ມາໄດ້ເຮີ້ຍ ມ່ວງ ສ່ຽວໃຫ້ ໂອ້ ລຸງບໍ? ລຸງ. ອ້າວ ຄລິບນີ້ຈົບໄວ້ສ່ຳນີ້ສາກ່ອນເນາະ ໄວ້ຄລິບໜ້າຊິມາສະເຫຼີຍ. ອີ່ມແລ້ວນະ.